ນ້ຳຢາ. ໃຫ້ເປັນ ມື້ນີ້ເປັນວັນອອກພັນສາເນາະ. ບາດສະຫວັນຂອງລາວກໍເໝືອນໄດ້ເໝືອນກັນ ໄປລວມກັນຄືເກົ່າຫັ້ນລະ. ໄປກັນ ກ່ຽວ ກ່ຽວ ກ່ຽວກ່ອນ ຖອຍຫຼັງ ຖອຍຫຼັງ. ອັນນີ້ແມ່ເນາະ ລົມວະ ເຂົ້ານີ້ວະ ເຂົ້ານີ້ໄດ້ລົມວະ ເນາະ ບັດນີ້ ດັອກເຕີ ທ່ານດັອກເຕີແຄມນີ ເພິ່ນນຳທີມມາເພື່ອຊ່ວຍເຫຼືອເກື້ອກູນຍາພໍ່ຍາແມ່ຜູ້ບໍ່ມີເວລາໄປໂຮງໝໍເນາະ ເນາະ ເນາະ. ໜຶ່ງ ເພິ່ນຊິມີອາການປວດໄຂ້ເນາະ ເນາະ. ສອງ ມາສັກຢາກັນຟູ ກັນໄຂ້ຫວັດໃຫຍ່ກໍແມ່ນເນາະ ເນາະ. ໃຜບໍ່ໄດ້ໄປໂຮງໝໍ ສັກຕົວນີ້ກໍໄດ້ ເພາະມາເອົາໄປເນາະ ບັດນີ້ເນາະ. ເພິ່ນສັກຢາກັນຟູໃຫ້ ປ້ອງກັນອີ່ຫຍັງ ປ້ອງກັນໄຂ້ຫວັດໃຫຍ່ເນາະ ເນາະ. ລະດູຝົນຊິເຂົ້າມາແລ້ວ ລະດູໜາວຊິເຂົ້າມາແລ້ວ ນີ້ເພິ່ນກໍນຳທີມມາ ເປັນຫຍັງວ່າຊັ້ນ ກໍເພິ່ນຈະນຳມາເພື່ອສະດວກຂອງພໍ່ແມ່ອ້າຍເອື້ອຍນ້ອງຄູ່ຜູ້ຄູ່ຄົນນີ້ແຫຼະ ເນື່ອງຈາກວ່າໝູ່ເຮົາເປັນຄົນເອົາຄື ເພິ່ນກໍເປັນນ້ອງຍາຈະເລີນ ດັອກເຕີແຄມນີ ມາ ຍັງ ບອກໄວ້ ສາລາວໝໍເພິ່ນກໍຢາກັນໄຂ້ຫວັດໃຫຍ່. ຖ້າໃຜມີເວລາເນາະ ເນາະ ເວລາຫຼືບໍ່ມີເວລາກໍຕາມ ເວລາເພິ່ນມາຮອດມາເຖິງແລ້ວ ເພື່ອຄວາມສະດວກຂອງເຮົາ ໝໍກໍສັກຢາກັນຟູເພື່ອຄວາມສະດວກເນາະ ເນາະ. ປ້ອງກັນໄຂ້ຫວັດໃຫຍ່ຂະນ້ອຍ ເພາະວ່າລະດູໜາວມາຮອດແລ້ວ ລະດູຝົນກໍມາຮອດແລ້ວ ຄົນມັກເຈັບມັກໄຂ້ ມັກໄຂ້ຫວັດໃຫຍ່ ເປັນຫວັດເປັນໄອ ເພິ່ນກໍເລີຍຕ້ອງການສັກຢາກັນຟູເນາະ. ອັນມີການກວດເລືອດອີກຂະນ້ອຍ ຜູ້ທີ່ເປັນເບົາຫວານບໍ ຄວາມດັນສູງບໍ ໄຂມັນຫຼາຍບໍ ປ້ອງກັນເຮົາເອງໄວ້ເນາະ ເນາະ. ກໍເລີຍວ່າເພິ່ນໄດ້ໃຫ້ກວດເລືອດ ກວດເລືອດນີ້ ຖ້າຫາກໝໍມີອາການຕ່າງໆ ເປັນຕົ້ນວ່າມີເລືອດບໍ ເບົາຫວານບໍ ຫຼືວ່າເປັນຄວາມດັນສູງບໍ ມີໄຂມັນຫຼາຍບໍ ຄັນມັນເປັນຫຼາຍແລ້ວອັນຕະລາຍເດ້ຂະນ້ອຍ ອັນຕະລາຍຕົວໃດມັນ ຫ້ວຍ ມັນໄປເຖິງໝາກຂະນ້ອຍ ສາມຈຳພວກນີ້ ຄັນເປັນແຮງຫຼາຍ ມັນຈະຮອດໝາກກະດັງພຸ້ນ ໂອ້ຍ ຍາກບັກໃຫຍ່ເດີຂະນ້ອຍເດີ. ຊິໄດ້ໄປຟອກເລືອດໄດ້ບັດນີ້ນະ ເພິ່ນຮັກສາຄວາມປອດໄພໄວ້ ເຂົາມາໃຫ້ເຮົານີ້ປະເສີດສຸດແລ້ວນີ້ແມ່ ເພິ່ນຮັກສາຄວາມປອດໄພຈັ່ງໃດ ເພິ່ນມາກວດເລືອດໃຫ້ເຮົາ ຜູ້ກວດເລືອດໃຫ້ເຮົາ ຖ້າມີອາການແນວໃດ ເຮົາຮູ້ຈັກໄວ້ລ່ວງໜ້າ ກັນດີກວ່າແກ້ເດ້ຍາແມ່. ກວດເລືອດກວດຢາງໄວ້ 6 ເດືອນກວດເທື່ອໜຶ່ງ ຜູ້ຂ້ານີ້ 6 ເດືອນໄດ້ກວດເລືອດເທື່ອໜຶ່ງ.